ອັນນີ້ຄັ້ງແລກແມ່ນບໍ່ ຢູ່ ອັນນີ້ມາພີ້ນະ? ຄັ້ງແລກແມ່ນບໍ່ ມານີ້ນະ? ໂນຍ ເທີຄືລາປູລາເຕີມງາ ໂນເລີຍລາປູລາເຕີມງາ. ຄັ້ງແລກຄືກັນເນາະ ຕ່າງຄົນຕ່າງບໍ່ເຄີຍມາ. ໂອ້ ປະຕູໝູ່ບ້ານນີ້ຫັ້ນ. ສຸດຍອດ. ໄມ້ລົ້ມທັບທາງ. ເສັ້ນທາງສ່ວນຫຼາຍຈະເປັນແບບເສັ້ນທາງນ້ອຍໆ ພໍລົດຄັນໜຶ່ງໄປໄດ້. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ຕອນນີ້ເຮົາມາເຖິງໝູ່ບ້ານນ້ອຍໆແຫ່ງໜຶ່ງຢູ່ກາງປ່າລຶກເລີຍເນາະ ເອີ້ນວ່າໝູ່ບ້ານຈາເຂີນເນາະ ຂຶ້ນກັບເມືອງສິງ ແຂວງຫຼວງນ້ຳທາ ສປປ ລາວ. ອັນນີ້ຈະຢູ່ລຸ່ມພີ້ຈະເປັນແມ່ນ້ຳຂອງເດີ ອັນນີ້ຈະຢູ່ລຽບຊາຍແດນນະ ໃນໝູ່ບ້ານກໍປະມານນີ້. ນີ້ເດັກນ້ອຍເຂົາໄປອາບນ້ຳມາ. ອາບນ້ຳແລ້ວກໍຕັກນ້ຳມາພ້ອມ. ນີ້ຄືບັນຍາກາດໝູ່ບ້ານຈາເຂີນເນາະ. ເສັ້ນທາງນີ້ຄ່ອນຂ້າງລຳບາກເດີ. ນີ້ເຫັນບໍ່? ຈະເປັນປ່າໝົດ ເປັນປ່າລຶກໆເດ້. ປ່າລຶກໆ ແລ້ວກໍມັນຈະຢູ່ໃຈກາງປ່າລຶກເລີຍນະ. ຄັນບໍ່ເຂົ້າມານີ້ບໍ່ເຫັນນະ. ລົມແຮງ ບັນຍາກາດໂຄດໄດ້ເລີຍ. ນີ້ມີນ້ຳ ມີນ້ຳ ໜ້າຈະເປັນນ້ຳອອກມາຈາກຫ້ວຍນະ ເຫັນບໍ່? ຈະປ່ອຍໄວ້ນີ້ ແບບນີ້ໄວ້. ໂອ້ ບັນຍາກາດຕ້ອງບອກວ່າໜ້າຢູ່ ໜ້າຢູ່. ເສັ້ນຫຍັງມາແຍ່ຢູ່ຫະ? ເສັ້ນຫຍັງມາແຍ່ລະ? ຖາມວ່າບໍ່ມີສັນຍານບໍ່? ເຂົາວ່າບໍ່ມີ. ນີ້ ສ່ວນຫຼາຍມັນຈະປ່ຽນໄປຕາມອັນນັ້ນເນາະ. ທີ່ຈິງບ້ານອາຄານີ້ບໍ່ໄດ້ຍົກສູງແບບນີ້ ຈະຢູ່ແບບວ່າສູ່ດິນເລີຍ, ແຕ່ວ່າອັນນີ້ຍົກສູງຂຶ້ນແບບວ່າຕາມເຮືອນໃຕ້ ເຮືອນລາວເນາະ. ດຽວຊິຂຶ້ນໄປຢູ່ຫົວບ້ານ ແລ້ວກໍຊິຖ່າຍລົງມາໃຫ້ທຸກຄົນໄດ້ເບິ່ງກັນ ວ່າບັນຍາກາດໜ້າຢູ່ສ່ຳໃດ. ນີ້ ການໃຊ້ຊີວິດແບບນີ້ກໍສ່ວນຫຼາຍກໍຈະເພິ່ງພາດ້ວຍທຳມະຊາດນະ ກໍເລີຍວ່າຫຼາຍໆຢ່າງກໍບໍ່ສະດວກເນາະ. ນີ້ມັນບໍ່ມີໄຟຟ້າ ເຫັນບໍ່? ບໍ່ມີໄຟຟ້າ ບໍ່ມີສັນຍານ ແຕ່ວ່າຄວາມໂຊກດີຢ່າງໜຶ່ງຂອງເຂົາຄືແບບວ່າທຳມະຊາດຍັງອຸດົມສົມບູນ. ສ່ວນຫຼາຍກໍຈະໃຊ້ສັງກະສີນະ. ຈາກນີ້ໄປຫາຕົວເມືອງຄ່ອນຂ້າງໄກເດີ 40-50 ກິໂລ. ອ້ອມຮອບຕາມໝູ່ບ້ານກໍຈະເປັນຕົ້ນໄມ້ໃຫຍ່ໆແບບນີ້ໝົດ. ທີ່ຈິງມື້ນີ້ເຮົາອອກມາຈາກພະມ້າເນາະ ຊິກັບໄປທາງເມືອງສິງ ແຕ່ວ່າຫຼົງທາງມາ ເຂົ້າມາບ້ານນີ້ ກໍເລີຍວ່າແວະເນາະ ຖ່າຍບັນຍາກາດໃຫ້ທຸກຄົນໄດ້ເບິ່ງກັນເລີຍ. ນີ້ເຫັນບໍ່? ສັນຍະລັກຂອງອາຄານີ້ ໄປໃສກໍແລ້ວແຕ່ ຖ້າວ່າເຫັນໂຕນີ້ເນາະ ຈະເປັນໝູ່ບ້ານອາຄາ 100%. ອັນນີ້ຄືໂລຊິງຊາ ໂລຊິງຊາ ຫຼືວ່າອົນຊາ. ນີ້ ແລ້ວກໍໂຕນັ້ນ ໂຕນີ້ມັນຈະເປັນສັນຍະລັກຂອງຊາວໜຸ່ມເດີ ຊາວໜຸ່ມອາຄາເນາະ. ອັນນີ້ຄັ້ງແລກເລີຍທີ່ເຮົາມາຮອດໝູ່ບ້ານນີ້ ປົກກະຕິເຮົາບໍ່ໄດ້ເຂົ້າມາທາງນີ້ນະ ແຕ່ວ່າຫຼົງທາງມາ. ມັນມີສາມເສັ້ນທາງເດີ ຊິອອກໄປທາງອັນເຂດສົບໂລຍ ຊິເຂົ້າໄປຍັງເຂດພິເສດ ເຂດສີ່ຂອງພະມ້າເນາະ. ອັນນີ້ເສັ້ນທາງຈະເປັນແບບນີ້. ນີ້ສ່ວນຫຼາຍເຂົາຈະເອົາຟືນມາຫຍັງໄວ້ແບບນີ້ນະ ບໍ່ໄດ້ໃຊ້ແກັສເດ້. ນີ້ຈະເປັນຕົ້ນໄມ້ໃຫຍ່ໆແບບນີ້ຢູ່ໝູ່ບ້ານ. ເປັນຈັ່ງໃດຫົວໜ້າ? ຄັ້ງທີສອງລະ. ນີ້ມາກັບອ້າຍໃຫຍ່ເຂົາ. ບັນຍາກາດແປັບໜຶ່ງ ຖ່າຍບັນຍາກາດໃຫ້ FC ເບິ່ງກັນ. ບໍ່ມີໂອກາດໄດ້ມາສຳຜັດແບບນີ້ເດ້. ແມ່ນສ່ວນຫຼາຍກໍຈະໃຊ້ແຜງໂຊລາເຊວແບບນີ້ນະ ເຫັນບໍ່? ແຜງນ້ອຍໆ ພໍໄດ້ໄຕ້ດອກໄຟ. ມີກ້ວຍໄມ້ຈັບຕາມຕົ້ນໄມ້ໃຫຍ່ໆແບບນີ້. ຮອດລະດູຂອງມັນນີ້ຈະອອກແບບວ່າດອກໄມ້ ດອກງາມໆເລີຍ ກ້ວຍໄມ້. ໂຕນີ້ໜ້າຈະເປັນໂຮງຮຽນ ແຕ່ວ່າມື້ນີ້ບໍ່ເຫັນຄົນຢູ່ນະ. ນີ້ເຫັນ ໂຮງຮຽນປະຖົມສົມບູນບ້ານຈາເຂີນ ຂຶ້ນກັບເມືອງສິງເດີໂຕນີ້ ຫຼວງນ້ຳທາເນາະ. ຮະ? ເມືອງສິງ ເມືອງສິງ ເມືອງສິງ. ນີ້ ສ່ວນຫຼາຍຄົນກັບສັດນີ້ເຂົາຈະຢູ່ພ້ອມກັນເລີຍ ຢູ່ບ່ອນດຽວກັນ ເຂົາບໍ່ແຍກນະ. ນີ້ເຫັນບໍ່? ເຫັນໂຕແບ້ ເປັດ ໄກ່ ໝູ ໝາ ເຕັມ. ນີ້ຄືໝູ່ບ້ານອາຄາ. ໂອເຄທຸກຄົນ ອັນນີ້ຄືບັນຍາກາດລະຫວ່າງການເດີນທາງເນາະ. ພໍດີເຮົາມາວຽກແລ້ວກໍບໍ່ໄດ້ຖ່າຍແບບຈິງໆຈັງໆນະ. ດຽວມື້ໃດໂອກາດດີໆ ວ່າງໆ ເຮົາຊິຂຶ້ນມາອີກນະ ມາທ່ຽວ. ໜ້າຢູ່ ໜ້າຢູ່. ແລ້ວອັນນີ້ກໍຈະເປັນເສັ້ນທາງທີ່ເຮົາຊິກັບໄປ ຖ້າບໍ່ຮູ້ທາງແລ້ວກໍຫຼົງມາບ້ານເຂົາ. ນີ້ເດີເສັ້ນທາງ ຈະເປັນຕົ້ນໄມ້ໃຫຍ່ໆແບບນີ້.